ສະບາຍດີເນາະ, ມື້ນີ້ຊິມາຣີວິວກົງສູບເນາະ. ມີລູກຄ້າຫຼາຍຄົນຖາມຫາກົງສູບເລີຍເນາະ, ແລ້ວກໍລູກເດ້ ແລ້ວກໍເລົາເດ້ເນາະ. ມື້ນີ້ມີເວລາວ່າງເນາະ, ຊິມາຣີວິວໃຫ້ຄ່າວໆໜ້ອຍໜຶ່ງໃຫ້ເນາະ. ໂຕນີ້ຈະເປັນກົງສູບສີຂາວເນາະ, ໂຕນີ້ນະ ກາໂລໂກ້ຈະເປັນຫົວເສືອນີ້ເນາະ. ໂຕນີ້ດີເນາະ, ໂຕນີ້ເນາະ. ໂຕນີ້ຈະເປັນກົງສູບຕົວກາງເດ້, ນີ້ນະ ຕີນພັກໄດ້ເນາະ. ດຽວນີ້ຂາຍຄົບຊຸດເນາະ, ມີສາຍ ແລ້ວກະມີຊຸດສ້ອມ ແລ້ວກະມີກະແຈ ແລ້ວກະກົງເຕີແມ່ນໂຕນີ້ນະ. ກົງສູບເນາະ ເປັນຕົວສີດຳນີ້ເນາະ, ລາຄາຢູ່ທີ່ 780,000 ເນາະ. ໃຜຢາກໄດ້ກະຕິດຕໍ່ມາຫາເນາະ, ແຕ່ວ່າແຈ້ງລູກຄ້າວ່າຊ່ວງນີ້ບໍ່ມີເກັບປາຍທາງເນາະ, ກົງສູບເນາະ. ເອົາຝາກໄດ້ບໍລິສັດດີໄຊແມ່ນຫຍັງໄດ້ເນາະ, ກົງສູບນະເນາະ, ບໍ່ເປັນຫຍັງເນາະ. ແຕ່ບໍ່ມີເກັບປາຍທາງເນາະ, ມີແຕ່ເຮົາຝາກແລ້ວສົ່ງບິນໃຫ້ ແລ້ວໂອນເງິນໃຫ້ເດ້ເນາະ. ໂຕນີ້ແຈ້ງໃຫ້ລູກຄ້າຮູ້ເນາະ ກັບລູກເດ້ເນາະ. ດຽວຊິມາອະທິບາຍໜ້ອຍໜຶ່ງເລົາໃຫ້ເບິ່ງເນາະ. ເລົາດຽວນີ້ກະຍັງມາຢູ່ເນາະ, ເລົານະ ຍັງສັ່ງໄດ້ມາຢູ່ ໂຕນີ້ນະ. ນີ້ຈະເປັນເລົາ FX ເນາະ, ໂຕນີ້ ZN8 ເນາະ, ໂຕນີ້ແປດກຽວເນາະ, ໂຕນີ້ນະ ຍາວ 50 ເຊັນເນາະ ໂຕນີ້ເນາະ. ໂຕນີ້ຈະເປັນເລົາກອນໂດເນາະ, ເລົາກອນໂດ TK ຮົງກົງເນາະ ອັນນີ້ເນາະ. ໂຕນີ້ຈະແມ່ນ 10 ກຽວເນາະ ໂຕນີ້ເນາະ, ກຽວສູງເນາະ ໂຕນີ້. ລູກຄ້າຄົນໃດສົນໃຈກະຕິດຕໍ່ມາຫາເນາະ. ພວກເລົາຍາວ 35 ຊັງຕີບໍ່ ມີຫຍັງກະມີເນາະ, ພວກກອນໂດພວກນີ້. ເລົາເບີ 3 ກໍມີເນາະ, ໃຜຢາກໄດ້ວ່າສັ້ນໆ ເອົາເບີ 3 ນີ້ ຕິດຕໍ່ມາຫາເນາະ. ເລົານີ້ເຮົາຂາຍໄດ້ລ້ານໜຶ່ງເດ້ເນາະ, ແຕ່ວ່າເລົາຍາວໂຕນີ້ນີ້ລ້ານຫ້າເນາະ, ເລົາກອນໂດນີ້ກັບເລົາ FX ເນາະ. ສົນໃຈຕິດຕໍ່ມາຫາ, ເຄື່ອງເຮົາມີພ້ອມສົ່ງໃຫ້ເນາະ. ຕໍ່ໄປຈະເປັນສະຫວັດໂຕກອນໂດເນາະ. ກອນໂດຂອງໃຜມັນຍິງບໍ່ແຮງເນາະ, ຕິດຕໍ່ມາຫາເນາະ, ເຮົາມີເນາະ. ດຽວນີ້ 100,000 ກີບເລີຍເນາະ. ໂຕນີ້ຈະເປັນທອງເນາະ, ທອງເຫຼືອງ ດີເນາະ ໂຕນີ້ນະ, ແຂງແຮງດີ ທົນທານເນາະ ອັນນີ້. ເອົາໄປໃຊ້ດົນໆເລີຍເນາະ. ລູກຄ້າຄົນໃດຢາກໄດ້ກໍຕິດຕໍ່ມາຫາເນາະ, ຍັງມີຫຼາຍເນາະ, ສະອາດນີ້ ເອົາມາຫຼາຍນະ. ໂຕນີ້ຈະເປັນສີດຳ, ສີດຳນີ້ຈະບໍ່ແຂງແຮງເທົ່າກັບອັນສີທອງນີ້ເນາະ. ນີ້ ສີທອງນີ້ແຂງແຮງດີ ແລ້ວກໍໃຫຍ່ເດ້ເນາະ, ຍາວເດ້ເນາະ. ດີນະ. ລູກຄ້າຄົນໃດສົນໃຈຕິດຕໍ່ມາຫາເນາະ. ຕໍ່ໄປຈະເປັນລູກເນາະ, ລູກນີ້ຈະ ບາງບ່ອນຈະເອີ້ນລູກຫົວແຕກເນາະ, ບາງບ່ອນຈະເອີ້ນລູກໃຫຍ່ ລູກສຸລຸງ. ໂຕນີ້ ລູກນີ້ມາຈາກໂຮງງານຫວຽດເດີ ໂຕນີ້ນະ, ເຮົາບໍ່ໄດ້ຕອກເອງເນາະ, ສັ່ງເນາະ, ສັ່ງມາເນາະ. ງາມໂຕນີ້ນະ, ຍິງເລົາເບີ 2 ເດີ. ໂຕນີ້ລູກຄ້າຄົນໃດສົນໃຈຕິດຕໍ່ມາຫາເນາະ, ກັບໜຶ່ງ 200,000 ເດີ. ນີ້ ເຮົາມີພ້ອມສົ່ງໃຫ້ເນາະ. ຕໍ່ໄປຈະເປັນລູກນ້ອຍນະ, ໂຕນີ້ຍິງສັ້ນນ້ອຍເນາະ, ນີ້ຍິງເລົາເບີ 2 ຂະໜາດ 5.52 ເນາະ. ໂຕນີ້ 19 ແກຣມເດີນີ້ນະ. ລູກຂອງໂຮງງານມັນຈະມີໃບດາວຢູ່ໃນຫັ້ນເນາະ. ແຂງເນາະ ອັນນີ້ເນາະ, ເປັນກົວແຂງນີ້ນະ, ເຂົາຕອກມານີ້ ມັນແຂງເນາະ, ບິດອັນນີ້ບໍ່ເປັນຫຍັງເລີຍເນາະ. ແຮງສຸດກໍບໍ່ເປັນຫຍັງອັນນີ້ເນາະ. ດີນີ້ ຍິງຖືກດີເນາະ ອັນນີ້ນະ. ເວລາເອົາເຂົ້າປ່າກໍສະບາຍເນາະ, ມັນແຂງດີເນາະ, ລູກມັນບໍ່ໄດ້ແຜ່ເນາະ, ເຂົ້າປ່າຍິງຍາວໆເລີຍເນາະ. ຕາມນີ້ເນາະ, ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ເຄື່ອງເລັກໆນ້ອຍໆນີ້ກໍຍັງມີຢູ່ເນາະ, ເສີມບໍ່ແມ່ນຫຍັງເນາະ. ນີ້ກໍກົງສູບເນາະ, ຕົວສີຂາວເນາະ, ປະກອບກໍຄືແບບນີ້ເລີຍເນາະ. ຕາມນີ້ເດີ, ລູກຄ້າຄົນໃດສົນໃຈຕິດຕໍ່ຫາເນາະ, ຈະເອົາເບີລົງນຳເນາະ.